ແຕ່ກໍຂຶ້ນແລ້ວໃດ ໋ ຂຶ້ນແລ້ວ ແຕ່ງຂັນຫ້າຂຶ້ນມື້ເຊົ້ານີ້ ເອີ ຂຶ້ນຢູ່ ຂຶ້ນແລ້ວ ມື້ແລງກໍຂຶ້ນນອນແລ້ວ ເອີ ແຕ່ງຂັນຫ້າຂຶ້ນຄອບເພິ່ນຮຽບຮ້ອຍ ໂດຍ ໂອ້ ບໍ່ໄດ້ບອກໃຜເລີຍ ບໍ່ໄດ້ບອກໃຜເລີຍ ເອີ ມື້ແລງນີ້ເກັບເຄື່ອງເກັບຂອງຂຶ້ນນອນເລີຍ ໂດຍ ໂອ້ ເອີໆ ທາງອ້າຍຕຽງເພິ່ນຮູ້ແລ້ວບໍ່ຊະ? ບອກເພິ່ນແລ້ວແຕ່ມື້ວານນີ້ ເອີ ບອກແຕ່ວານນີ້ ເພິ່ນວ່າຈະຂຶ້ນມື້ໃດກໍຂຶ້ນໂລດເພິ່ນວ່າ ກໍເລີຍວ່າມັນກໍພໍດີເປັນມື້ດີພໍດີ ມື້ນີ້ວັນສຸກພໍດີນະ ວັນທີ 9 ເນາະ ວັນທີ 9 ເດືອນ 5 ວັນສຸກພໍດີ ເອີໆ ກໍເລີຍຂຶ້ນເລີຍ ມື້ດີແນ່ເນາະ FC ເພິ່ນກໍເມັ້ນມາແນວນັ້ນຢູ່ ຂຶ້ນ ເພິ່ນຈະເຮັດອີກກໍບໍ່ເປັນຫຍັງ ສົມມຸດວ່າມີເງິນມີຄຳເນາະ ຄືວ່າມີ ເຮົາຄອບຂຶ້ນເດ້ ອັນນີ້ເຮົາບໍ່ໄດ້ວ່າເຮົາເຮັດອີ່ຫຍັງໃດ ເອີ ຄອບຂຶ້ນເດ້ ອັນນີ້ຫັ້ນ ຄອບຂຶ້ນເຮືອນ ຂຶ້ນຢູ່ຊື່ໆ ເອີ ໂອ້ ເຮົາບໍ່ໄດ້ເຮັດອີ່ຫຍັງໃຫ້ລູກໃຫ້ຫຼານໄດ້ຮີດຄອງໃຫ້ເດ້ຊະ ມັນກໍຕ້ອງມີຂັນຫ້າ ມີພາເຂົ້າ ໂດຍ ໂດຍ ກິນນັ້ນ ເພິ່ນຜູ້ຮັກສົມຮັກສາເຮົາເດ້ ດີມີແຮງ ສາສະໜາພຸດເຮົາກໍຕ້ອງມີແບບນີ້ເດ້ ໂດຍ ໂດຍ ເຮົາກໍຕ້ອງມີຂັນຫ້າ ແລ້ວກໍມີ ພາເຂົ້າ ມີພາເຂົ້າ ແລ້ວກໍມີຂັນຫ້າ ແລ້ວກໍສາສະໜາພຸດເນາະ ເລື່ອງການຂຶ້ນເຮືອນຂຶ້ນຊານນີ້ ເຮົາບໍ່ໄດ້ເຮັດຫຼູຫຼາອີ່ສັງ ເຮົາບໍ່ໄດ້ແບບວ່າຊິຂ້າງົວຂ້າຄວາຍຫັ້ນນະ ແບບວ່າສາສະໜາພຸດນີ້ມັນກໍຕ້ອງມີຂັນຫ້າ ແລ້ວກໍມີນ້ຳສັງແກ້ວ ຄືນ້ຳຫັ້ນເດ້ ເອົາຂຶ້ນແຕ່ເດິກພຸ້ນໄດ໋ ນ້ຳເອົາຂຶ້ນແຕ່ຕີ 4 ພຸ້ນເດ້ ມີນ້ຳສັງແກ້ວ ອັນນັ້ນເພິ່ນວ່ານ້ຳເພິ່ນບໍ່ໃຫ້ຂາດ ເອົາຂຶ້ນເຮືອນຂຶ້ນຊານນັ້ນ ໂດຍ ປົກກະຕິເພິ່ນເຮັດແທ້ ເພິ່ນກໍຂ້າງົວຂ້າຄວາຍເນາະ ເຮົາບໍ່ມີຄືເພິ່ນ ເຮົາກໍເຮັດຕາມຮີດຕາມຄອງ ພໍ່ແມ່ເຮົາບໍ່ຢາກປະບໍ່ຢາກໄລ່ ໂດຍ ນອນກໍຢູ່ ວ່າງ່າຍກັບປະເພນີບ້ານເຮົາເນາະ ໄມ້ກໍໄມ້ໃໝ່ ເຮືອນກໍເຮືອນໃໝ່ ດິນກໍດິນໃໝ່ ເພິ່ນແຕ່ງຂັນຫ້າ ບອກເຈົ້າທີ່ເຈົ້າທາງ ບອກມາເທວະດົງເນາະ ພ້ອມຂຶ້ນມານອນພີ່ນ້ອງເນາະ ມື້ແລງເພິ່ນຊິຂຶ້ນມາຢູ່ຄືນແລກ. ນ້ອງ ປ້າດ ພີ່ນ້ອງ ຮ້ອນແຕ່ເຊົ້າແຕ່ຊຽວອີ່ຫຼີມື້ນີ້ພີ່ນ້ອງເອີຍ ເບິ່ງເຮືອພຸ້ນ ປ້າດ ຫາກໍມາຮອດໄດ້ນີ້ພີ່ນ້ອງເນາະ ຈອດລົດປຶບ ເຮືອຊັດປັບພີ່ນ້ອງເອີຍ ເດີ ຮ້ອນອີ່ຫຼີ ມື້ນີ້ແຮ່ງຊິຮ້ອນກວ່າທຸກມື້ບໍ່ຈັກພີ່ນ້ອງເນາະ ຝົນຕົກໃໝ່ພີ່ນ້ອງເອີຍ ຟ້າຫຼັງຝົນເພິ່ນວ່າ ຮ້ອນອ້າວ ບໍ່ມີລົມບໍ່ມີແລ້ງເລີຍພີ່ນ້ອງເອີຍເນາະ ມື້ນີ້ ດີກະຫາກະ 8 ໂມງປາຍພີ່ນ້ອງເນາະ ມື້ນີ້ກະມາແຕ່ເຊົ້າແດ່ພີ່ນ້ອງເອີຍ ປ້າດ ຈັ່ງວ່າຮ້ອນອ້າວແທ້ ເອົາ ກ່ອນອື່ນເບິດພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດເດີພີ່ນ້ອງເດີ ທີ່ເພິ່ນເຂົ້າໃຈໃນພາສາລາວ ພາສາໄທເຮົາພີ່ນ້ອງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ນ້ອງພັດໄຊ Channel ອີກແລ້ວພີ່ນ້ອງເນາະ ມາພົບມາພໍ້ກັບນ້ອງພັດໄຊ ມື້ນີ້ໃນຕອນເຊົ້າໆເນາະພີ່ນ້ອງເນາະ ທີ່ບ້ານທີ່ເຮືອນຂອງອ້າຍອາດພີ່ນ້ອງເນາະ ມື້ນີ້ກໍມາເຊົ້າກວ່າທຸກໆມື້ພີ່ນ້ອງເນາະ ພໍດີວ່າມື້ຄືນນີ້ກໍນອນບໍ່ຄ່ອຍຫຼັບດອກພີ່ນ້ອງ ມື້ຄືນນີ້ເນາະ ຈັກເປັນຫຍັງພີ່ນ້ອງເອີຍ ນ້ອງພັດໄຊກໍກັບເມືອແຕ່ພີ້ກໍນອນບໍ່ຫຼັບພີ່ນ້ອງເອີຍ ຈົນ 2 ໂມງມື້ຄືນນີ້ 2 ໂມງເຊົ້າກໍຊິແຈ້ງຫັ້ນນະພີ່ນ້ອງເນາະ ຈັ່ງຫຼັບ ເຮັດແນວໃດກໍບໍ່ຫຼັບມື້ຄືນນີ້ພີ່ນ້ອງເອີຍ ເພາະວ່າມື້ຄືນນີ້ກັບແຕ່ບ້ານແຕ່ເຮືອນຂອງອ້າຍອາດນີ້ກະເດິກເຕີບພີ່ນ້ອງເນາະ ປະມານ 9 ໂມງແລງ 9 ໂມງປາຍ 9 ໂມງເຄິ່ງພຸ້ນແຫຼະພີ່ນ້ອງເນາະ ຮອດເຮືອນ ແຕ່ວ່າກັບເມືອພີ່ນ້ອງ ເພາະວ່າຄື FC ເຫັນແຫຼະພີ່ນ້ອງເນາະ ນ້ອງພັດໄຊບໍ່ໄດ້ຖ່າຍຄລິບໃຫ້ເບິ່ງດອກພີ່ນ້ອງເອີຍ ຕອນເດິກ ເພາະວ່າໃຫ້ທາງອ້າຍຕຽງເພິ່ນຖ່າຍຜູ້ດຽວພີ່ນ້ອງເນາະ ນ້ອງພັດໄຊຖ່າຍແຕ່ຕອນພາຍຸມາ ແລ້ວກະເຊົາພີ່ນ້ອງເອີຍ ປະໃຫ້ຕຽງເພິ່ນຖ່າຍ ເພາະວ່າເຮັດວຽກຊ່ອຍຊ່າງເພິ່ນ ມື້ຄືນນີ້ກະອຶກກະທຶກນ້ອງພີ່ນ້ອງເນາະ ເພາະວ່າເລັ່ງມືເພິ່ນຢາກໃຫ້ມັນແລ້ວຫັ້ນແຫຼະ ມື້ຄືນນີ້ເນາະ ສຸດທ້າຍກະບໍ່ເກີນຄວາມສາມາດພີ່ນ້ອງເນາະ ກະຖືວ່າສຳເລັດໄປດ້ວຍດີເນາະພີ່ນ້ອງເນາະ ຜ່ານໄປດ້ວຍດີພີ່ນ້ອງເອີຍ ກະຖືວ່າທາງເຮືອນຂອງອ້າຍອາດນີ້ແລ້ວແລ້ວພີ່ນ້ອງເນາະ ຖືວ່າ 100 ເປີເຊັນພຸ້ນແຫຼະພີ່ນ້ອງເນາະ 99 ເປີເຊັນພຸ້ນແຫຼະພີ່ນ້ອງເອີຍ ນີ້ ດຽວນ້ອງພັດໄຊຊິພາພີ່ນ້ອງເຂົ້າໄປເບິ່ງໄປຊົມນຳກັນ ທາງເຮືອນຂອງອ້າຍອາດວ່າເພິ່ນ ປັນແນວໃດພີ່ນ້ອງເນາະ. ມື້ຄືນນີ້ມັນກໍບໍ່ຢາກເຫັນຄັກຫັ້ນນະ ພີ່ນ້ອງເອີຍ ມັນຄ່ຳຫັ້ນນະເນາະ ມັນເດິກບໍ່ ມັນອຽງຊ້າຍອຽງຂວາບໍ່ ຄືວ່າແນວໃດພີ່ນ້ອງເນາະ. ເມື່ອມື້ຄືນນີ້ກໍ ໂອ້ຍ ພີ່ນ້ອງເນາະ ຊວຍອີກ ມື້ຄືນນີ້ກໍ ພໍດີອອກເມືອແຕ່ເຮືອນອ້າຍອາດແຫຼະເນາະ ຮອດກຳລັງຊີວິດເຮືອນລາວພີ່ນ້ອງເນາະ ຕີນລົດອ່ອນ ຕີນລົດຮົ່ວບໍ່ພີ່ນ້ອງເອີຍ. ຕີນລົດທາງໜ້ານີ້ແຫຼະ ບົດເມືອຈົນຮອດເຮືອນພີ່ນ້ອງ ມື້ຄືນນີ້ເນາະ. ໂອ້ຍວ່າ ໄຄແຕ່ມັນບໍ່ໄກປານໃດວ່າເນາະ ຄັນວ່າມັນໄກນີ້ພໍແຮງນ້ອງປາໄຊມື້ຄືນນີ້ເນາະ ພີ່ນ້ອງເອີຍ. ແຕ່ວ່າຄິດວ່າມັນຮົ່ວ ກໍບໍ່ໄດ້ຮົ່ວເດ້ພີ່ນ້ອງເນາະ ສູບ ມື້ເຊົ້ານີ້ລອງສູບເບິ່ງ ສູບເບິ່ງພີ່ນ້ອງເອີຍ ແຕ່ວ່າກໍຂີ່ມາໄດ້ປົກກະຕິ ຄິດວ່າເພິ່ນຮົ່ວ ແຕ່ວ່າບໍ່ໄດ້ຮົ່ວຫັ້ນນະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ເວົ້າຫຼາຍ ກະມື້ນີ້ດຽວພາໄປເບິ່ງໄປຊົມນຳກັນພີ່ນ້ອງເນາະ. ທາງອ້າຍອາດກັບເພິ່ນກຳລັງເຮັດຫຍັງພີ່ນ້ອງເນາະ. ຮ້ອນ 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 ບໍ່ໄຫວແລ້ວພີ່ນ້ອງເອີຍ ແບບນີ້ເນາະ. ປາໂທ້ ກະເທີນຊິຊ່ວຍ ປາໂທ້ເນາະ. ຈັ່ງໃດກະຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊໃຫ້ເດີພີ່ນ້ອງເນາະ ຄົນລະໜຶ່ງໄລໜຶ່ງແຊ ເພື່ອເປັນກຳລັງໃຈນ້ອງປາໄຊພີ່ນ້ອງເນາະ. ທີ່ສຳຄັນກໍກົດຕິດຕາມໄວ້ພີ່ນ້ອງເນາະ ຖ້າຫາກວ່າບໍ່ຢາກພາດຄລິບໃໝ່ໆເນາະ. ສຳລັບ FC ໃໝ່ FC ເກົ່າ ພີ່ນ້ອງຜູ້ໃດທີ່ຍັງບໍ່ໄດ້ຕິດຕາມກໍຕິດຕາມໄວ້ພີ່ນ້ອງເນາະ. ໃຫ້ພີ່ນ້ອງເບິ່ງແຕ່ລະມື້ພີ່ນ້ອງເນາະ. ຄັນມື້ໃດບໍ່ຄາວຽກກໍຊິມາມື້ຢູ່ພີ່ນ້ອງເອີຍ. ເບິ່ງພຸ້ນ ຫຼັງຈາກຝົນຕົກນີ້ກໍເປື້ອນເບິດເລີຍພີ່ນ້ອງເນາະ ຕິດຕີນຕິດຫຍັງພີ່ນ້ອງເອີຍ ດິນດາກເດ້. ມື້ຄືນນີ້ແຮງກະເຕັກ ສ້າງຈົນອັນປົດເກີບລຸຍເລີຍມື້ຄືນນີ້ພີ່ນ້ອງເອີຍເນາະ. ໜຽວ ນີ້ພີ່ນ້ອງເອີຍ. ອີຫຍັງນະ ກິນເຂົ້າບໍ່? ກິນເຂົ້າ. ກິນເຂົ້າອີ່ມເນາະ. ໂດຍ. ເບິ່ງພີ່ນ້ອງເອີຍ ສະບາຍດີເດີນ້ອງໄຊ ໂດຍ ສະບາຍດີອ້າຍອາດ ສະບາຍດີ FC ນ້ອງປາໄຊເດີ. ໂດຍ ໂດຍ ໃຈດີອາຈານ. ເປັນຈັ່ງໃດອ້າຍອາດ ອະນາໄມແລ້ວຮຽບຮ້ອຍ? ຍັງ ຍັງ ຍັງແກະແບບ. ໂອ້ ກໍໄດ້ວ່າແລ້ວແຫຼະເນາະ. ຍັງຢູ່. ແກະແລ້ວບໍ່ແບບກະ? ແກະແລ້ວ. ແຫ້ງແລ້ວ ແຫ້ງຄັກເລີຍ. ໂອ້ ແຊວດິນເຂົ້າ. ໂດຍ. ມັນແຫ້ງກໍແກະແລ້ວ ຄືຊິແຫ້ງແລ້ວເນາະ ເບິດຄືນແລ້ວ. ແຫ້ງແລ້ວ. ແຫ້ງແລ້ວພີ່ນ້ອງເອີຍ ບໍ່ແຫ້ງມັນກໍແກະບໍ່ໄດ້ເດ້ເນາະ. ໂດຍ. ອໍ ໂທ້ ຄັກປານຫຍັງບາດນີ້ເນາະ ຕີນເສົາກໍເທໃຫ້ພີ່ນ້ອງເອີຍ. ອາໂທ້ ຢາກເວົ້າ ສຸດແຕ່ຊ່ຳນີ້ເນາະອ້າຍອາດ. ໂດຍ. ສຸດຍອດເລີຍພີ່ນ້ອງ ຖືວ່າຄັກປານຫຍັງ. ທາງເທິງໄດ້ອະນາໄມແລ້ວບໍ່? ອະນາໄມໄດ້ບໍ່? ເອົາ ດຽວຈັກໜ່ອຍຈັ່ງຂຶ້ນໄປເບິ່ງພີ່ນ້ອງເນາະ. ແຕ່ກໍຍັງບໍ່ຮຽບຮ້ອຍປານໃດ ຍັງໄປຊື້ໄມ້ຟອຍຢູ່. ຍັງໄປຊື້ໄມ້ຟອຍຢູ່ ແຕ່ກໍຂຶ້ນແລ້ວເດ້. ຂຶ້ນແລ້ວ. ແຕ່ງຂັນຫ້າຂຶ້ນມື້ເຊົ້ານີ້. ຂຶ້ນຢູ່. ຂຶ້ນແລ້ວ ມື້ແລງກໍຂຶ້ນນອນແລ້ວ. ແຕ່ງຂັນຫ້າຂຶ້ນຄອບເພິ່ນຮຽບຮ້ອຍ. ໂດຍ. ໂອ້ ບໍ່ໄດ້ບອກໃຜເລີຍ. ບໍ່ໄດ້ບອກໃຜເລີຍ. ມື້ແລງນີ້ເກັບເຄື່ອງເກັບຂອງຂຶ້ນນອນເລີຍ. ໂດຍ. ໂອ້ ທາງອ້າຍຕຽງເພິ່ນຮູ້ແລ້ວບໍ່ຊະ? ບອກເພິ່ນແລ້ວແຕ່ມື້ວານນີ້. ບອກແຕ່ວານນີ້. ເພິ່ນວ່າຈະຂຶ້ນມື້ໃດກໍຂຶ້ນໂລດເພິ່ນວ່າ. ກໍເລີຍວ່າມັນກໍພໍດີເປັນມື້ດີພໍດີ ມື້ນີ້ວັນສຸກພໍດີຫັ້ນນະ. ວັນທີ 9 ເນາະ ວັນທີ 9 ເດືອນ 5 ວັນສຸກພໍດີ. ກໍເລີຍຂຶ້ນເລີຍ. ມື້ດີແນ່ເນາະ FC ເພິ່ນກໍເມັ້ນມາແນວນັ້ນຢູ່. ຂຶ້ນແບບງ່າຍໆ ພີ່ນ້ອງເອີຍ ຂຶ້ນແບບງ່າຍໆ ຂຶ້ນແບບບ້ານໆເຮົາແຕ່ງຂັນຫ້າຂຶ້ນເລີຍ. ໂດຍ ໂດຍ. ແບບງ່າຍໆ ແບບບໍ່ພິຖີພິຖັນອີ່ຫຍັງມາກມາຍດອກ ຂ້າບໍ່ມີກໍເຮັດ ສົມບໍ່ມີແຫຼະ. ຂຶ້ນແບບ ໂດຍ ເລີຍເນາະ ແບບບອກເພິ່ນ ບອກຄອບເພິ່ນກໍພໍເນາະ. ບໍ່ໄດ້ບອກຍາດຕິພີ່ນ້ອງທຸກທ່ານເນາະ ທີ່ຊ່ວຍເຫຼືອເຂົ້າມາ. ໂດຍ ໂດຍ. ຜູ້ທີ່ຊ່ວຍເຫຼືອກັບຜູ້ທີ່ບໍ່ໄດ້ຊ່ວຍເຫຼືອກໍບໍ່ໄດ້ບອກຈັກຄົນ ກໍຂໍໂທດຂໍອະໄພນຳຫຼາຍ. ບໍ່ເປັນຫຍັງດອກເນາະ ມີແຕ່ວ່າ ເຮັດຕາມເຮົາບໍ່ມີນີ້ແຫຼະ. ແມ່ນໆ. ໂດຍ ໂດຍ. ຄືວ່າຄະແນນເຮົາຢາກເຮັດ ຄະແນນເຮົາມີກໍເຮັດຕາມຫຼັງກໍໄດ້ເນາະ. ໂດຍ ເຮັດອີກຕາມຫຼັງຫັ້ນນະ ພີ່ນ້ອງເອີຍເນາະ. ຂຶ້ນໄປຢູ່ກ່ອນ ເພາະວ່າມັນກະ ໜ້າຝົນແດ່. ແມ່ນ ຢ້ານຝົນມາອີກ. ຖ້າວ່າເຮົາບໍ່ຂຶ້ນມື້ນີ້ກໍມັນກະຝົນຕົກມື້ແລງມາກໍຈັກເຮົາຊິໄປຢູ່ໃສ ກໍຊິໄດ້ຂຶ້ນຄືເກົ່າ ກໍເລີຍຂຶ້ນໄວ້ຊະ. ເນາະ. ຂໍໂທດຂໍອະໄພນຳຫຼາຍ ບໍ່ໄດ້ບອກຍາດຕິພີ່ນ້ອງ ບໍ່ໄດ້ບອກຂ່າວລາວ. ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ. ຂຶ້ນແລ້ວກໍດີ ຈັ່ງໄດ້ຢູ່ເນາະ. ບໍ່ແລ້ວ ບໍ່ໄດ້ເຮັດຫຍັງ ເຮັດເພາະອັນນັ້ນຊື່ໆ. ຮະ? ບໍ່ໄດ້ເຮັດຫຍັງໃດ. ສະບາຍດີເດີແມ່ບົວຄຳ. ເຂົ້າຊື່ ໆ. ໂດຍ ໂດຍ. ເພິ່ນຢາກເຮັດອີກກໍບໍ່ເປັນຫຍັງ. ສົມມຸດວ່າມີເງິນມີຄຳເນາະ ຄືວ່າມີ ເຮົາຄອບຂຶ້ນເດ້ ອັນນີ້ເຮົາບໍ່ໄດ້ວ່າເຮົາເຮັດອີ່ຫຍັງໃດ ຄອບຂຶ້ນເດ້ ອັນນີ້ຫັ້ນ ຄອບຂຶ້ນເຮືອນ ຂຶ້ນຢູ່ຊື່ ໂອ້ ເຮົາບໍ່ແມ່ນເຮັດອີ່ຫຍັງໃຫ້ລູກໃຫ້ຫຼານໄດ້ ຮີດຄອງຫັ້ນເດ້ຊະ ມັນກໍຕ້ອງມີຂັນຫ້າ ມີພາເຂົ້າ ໂດຍ ໂດຍ ກິນນັ້ນ ເພິ່ນຜູ້ຮັກສົມຮັກສາເຮົາເດ້ ດີມີແຮງ ສາສະໜາພຸດເຮົາກໍຕ້ອງມີແບບນີ້ເດ້ ໂດຍ ໂດຍ ເຮົາກໍຕ້ອງມີຂັນຫ້າ ແລ້ວກໍມີ ພາເຂົ້າ ມີພາເຂົ້າ ແລ້ວກໍມີຂັນຫ້າ ແລ້ວກໍສາສະໜາພຸດເນາະ ເລື່ອງການຂຶ້ນເຮືອນຂຶ້ນຊານນີ້ ເຮົາບໍ່ໄດ້ເຮັດຫຼູຫຼາອີ່ສັງ ເຮົາບໍ່ໄດ້ແມ່ນວ່າຊິຂ້າງົວຂ້າຄວາຍຫັ້ນນະ ແບບວ່າສາສະໜາພຸດນີ້ມັນກໍຕ້ອງມີຂັນຫ້າ ແລ້ວກໍມີນ້ຳສັງແກ້ວ ຄືນ້ຳຫັ້ນເດ້ ເອົາຂຶ້ນແຕ່ເດິກພຸ້ນໄດ໋ ນ້ຳເອົາຂຶ້ນແຕ່ຕີ 4 ພຸ້ນເດ້ ມີນ້ຳສັງແກ້ວ ອັນນັ້ນເພິ່ນວ່ານ້ຳເພິ່ນບໍ່ໃຫ້ຂາດ ເອົາຂຶ້ນເຮືອນຂຶ້ນຊານນັ້ນ ໂດຍ ປົກກະຕິເພິ່ນເຮັດແທ້ ເພິ່ນກໍຂ້າງົວຂ້າຄວາຍເນາະ ເຮົາບໍ່ມີຄືເພິ່ນ ເຮົາກໍເຮັດຕາມຮີດຕາມຄອງ ພໍ່ແມ່ເຮົາບໍ່ຢາກປະບໍ່ຢາກໄລ່ ໂດຍ ນອນກໍຢູ່ ວ່າງ່າຍກັບປະເພນີບ້ານເຮົາເນາະ ໄມ້ກໍໄມ້ໃໝ່ ເຮືອນກໍເຮືອນໃໝ່ ດິນກໍດິນໃໝ່ ບັດນີ້ເຮົາກໍຕ້ອງຄອບຕ້ອງລາ ຮີດຄອງປະເພນີມັນຕ້ອງມີຂັນຫ້າຂຶ້ນເຮືອນ ແລ້ວກໍມີນ້ຳ ຄືເພິ່ນເວົ້າປຽບທຽບກັບນ້ຳສ້າງແກ້ວ ກໍຄືນ້ຳນີ້ເດ້ ນ້ຳກິນເຮົານອນຫຼັບກາງຄ່ຳກາງຄືນ ໂດຍ ຄຸນພໍ່ຄຸນແມ່ ຄຸນພະພຸດພະທຳເດ້ຊະ ຄຸນພະຄຸນເຈົ້າ ເຮົາກໍຕ້ອງເອົານ້ຳຂຶ້ນກ່ອນ ມັນບໍ່ໄດ້ວ່າຊິເຮັດອີ່ຫຍັງຫຼູຫຼາ ເຮົາຂຶ້ນ ເຮົາເຮັດທຳມະຊາດເດ້ນີ້ຫັ້ນ ບໍ່ໄດ້ເຮັດຫຍັງ ເຮັດແບບບ້ານໆເຮົາເລີຍເນາະ ແຕ່ວ່າເພິ່ນຢາກມາເຮັດກໍບໍ່ເປັນຫຍັງ ເຮົາກໍບໍ່ໄດ້ວ່າ ເຮົາກໍຂຶ້ນຕາມ ເຮົາບໍ່ມີ ຄັນເຮົາບໍ່ເຮັດດຽວນີ້ ເຮົາກໍຊິຂຶ້ນໄປໂລດ ມັນກໍບໍ່ໄດ້ ໂດຍ ໂດຍ ສົມມຸດວ່າອັນເພິ່ນຢາກມາເຮັດພິທີຂຶ້ນບ້ານຂຶ້ນເຮືອນອີກກໍໄດ້ເນາະ ບໍ່ເປັນຫຍັງ ຄະແນນວ່າມີງົບ ພີ່ນ້ອງເອີຍ ຄະແນນວ່າມີຜູ້ຫຼັກຜູ້ໃຫຍ່ ຄືວ່າ ບໍ່ເປັນຫຍັງ ເຮົາບໍ່ໄດ້ຖືຫຍັງ ອັນນີ້ຖືຮີດພໍ່ຮີດແມ່ຊື່ໆ ແຕ່ເພິ່ນມີຫຍັງຢາກມາຊົດມາຊ່ອຍກໍມີ ເຮັດໄດ້ ບໍ່ເປັນຫຍັງ ເຮັດກໍໄດ້ ຫາມາອີກມື້ນີ້ກໍໄດ້ ມາອີກມື້ອື່ນກໍໄດ້ ເຮົາຢາກນອນມື້ແລງນີ້ນະ ເຮົາຢາກນອນ ຄວາມໝາຍນີ້ເຮົາຢາກເຮັດກ່ອນແລ້ວຂຶ້ນໄປຢູ່ ຂຶ້ນໄປນອນມື້ແລງນີ້ເນາະ ຂຶ້ນໄປນອນມື້ແລງ ກັບມື້ແລງ ມື້ນີ້ນີ້ມັນເປັນມື້ດີແດ່ ແມ່ນ ເຮົາຂຶ້ນໄປນອນມື້ແລງນີ້ ກໍເພິ່ນເວົ້າວ່ານອນໄດ້ເດີ ອັນເດີ ເອື້ອຍເບົາຕຽງ ຄັນຊິຂຶ້ນໂລໆໂລດກໍເຮົາກໍບໍ່ກ້າ ມື້ເຊົ້ານີ້ເອົານ້ຳຂຶ້ນໄປ ຫິ້ວນ້ຳຂຶ້ນໄປ ແລ້ວກໍໄປກາບສາມເທື່ອມື້ເຊົ້ານີ້ ຂົນຄີງຍັງລຸກເຍືອກໆມື້ເຊົ້າ ໂອ້ ແລ້ວກໍຂຶ້ນໄປກົ້ມກາບສາມເທື່ອ ແລ້ວເອົານ້ຳຂຶ້ນໄປຕັ້ງ ແລ້ວກໍ ໂອ້ຍ ນ້ຳສັງແກ້ວຂຶ້ນ ນ້ຳສັງແກ້ວຂຶ້ນສູ່ໂຮງຄຳ ໂດຍ ແຕງເວົ້າຄືອີ່ພໍ່ອີ່ແມ່ພາເວົ້າ ຂົນຄີງລຸກເປັນປຸ້ມເປັນປຸ້ມມື້ເຊົ້ານີ້ ຜູ້ເຖົ້າເພິ່ນບອກໃຫ້ເອົານ້ຳຂຶ້ນກ່ອນ ກໍເລີຍເອົານ້ຳຂຶ້ນກ່ອນ ໂດຍ ປັດ ປັດແຕ່ມື້ຄືນນີ້ ກ້ຽງແດ່ບໍ່ແນ່ນະ ເພາະວ່າເຮົາກໍ 50 ປາຍແລ້ວ ເຮົາກໍຮູ້ຈັກພໍ່ແມ່ເພິ່ນບອກໄວ້ເນາະ ໂດຍ ເຮົາເຫັນເພິ່ນເຮັດ ເຮົາກໍເບິ່ງໄວ້ເດ້ ໂດຍ ແຕ່ແມ່ປຸກເຮືອນນ້ອຍ ແມ່ກໍຍັງກ່ອນຊິເຮັດ ແລ້ວກໍປຸກ ແລ້ວກໍຂຶ້ນນອນໄປນຳ ບອກເພິ່ນເນາະ ກໍມີຂັນຫ້າ ແລ້ວແມ່ກໍນອນຜູ້ດຽວເອງ ກໍບໍ່ໄດ້ເປັນຫຍັງ ໂດຍ ປຸກຢູ່ທົ່ງໄຮ່ທົ່ງນາກໍແຕ່ງຂັນຫ້າ ແລ້ວກໍ ຂໍແຕ່ໄດ້ບອກໄດ້ຄອບເພິ່ນເນາະ ແລ້ວກໍອັນນີ້ມັນກໍ ເພິ່ນກໍເຮັດໃຫ້ຕອກອອກຢູ່ ແລ້ວກໍເອົາຜ້າເຂົ້າຊະ ແລ້ວກໍຜູ້ເຖົ້າສອງຄົນນັ້ນແຫຼະ ໂດຍ ສາວກັບພໍ່ຕາທ່ຽງ ຫາເພິ່ນຄົນໃກ້ນີ້ ໂດຍ ຫາເພິ່ນເອີ້ນລົງ ເພິ່ນຢາກເຮັດອີກກໍບໍ່ໄດ້ຮ້າຍ ບໍ່ໄດ້ເປັນຫຍັງ ໂດຍ ສົມມຸດວ່າອັນນັ້ນນີ້ພີ່ນ້ອງເນາະ ໂດຍ ເພິ່ນຢາກເຮັດອີກກໍ ໂອ້ຍ ສາທຸແລ້ວ ໂດຍ ມາຄ້ຳມາຄູນກໍສາທຸ ບໍ່ໄດ້ວ່າຫຍັງເດີ ທາງພີ່ ບໍ່ໄດ້ວ່າຫຍັງເດີ ທາງພີ່ເພິ່ນ ແລ້ວວ່າເຮັດແບບຕາມຮີດອີ່ຫຼີນີ້ກໍແຫ່ບໍ່ ທາງນີ້ນີ້ຄືວ່າແນວໃດ ແຫ່ອ້ອມເຮືອນສາມຮອບ ແຫ່ອ້ອມເຮືອນສາມຮອບ ກໍຫອບສາດຫອບໝອນ ຫາບນ້ຳຫາບໃນ ນ້ຳ ຫາບເງິນຫາບຄຳ ຫາບເງິນຫາບຄຳ ຫາບນ້ຳຫາບໃນແຫຼະ ແລ້ວກໍຫອບສາດຫອບໝອນ ຫອບເສື້ອອີ່ສັງ ເຄື່ອງທີ່ນອນ ໂພຊະນະອາຫານອີ່ສັງ ເຂົ້າ ໂດຍ ຕິບເຂົ້າ ແລ້ວກໍນ້ຳ ເຕົ້າແກ້ວ ແລ້ວກໍເອົາຫາບແຫຼະ ໂດຍ ແລ້ວກໍມີຜູ້ເຖົ້າແລ້ວຂຶ້ນໄປກະສູດ ແລ້ວກໍເພິ່ນກໍນອນແລ້ວ ໂອ້ຍ ເຮືອນຄືນອນມ່ວນ ແຕ່ເຮັດໃກ້ຂັນແລ້ວບັດນີ້ ເປັນປານນັ້ນຜູ້ໃດເພິ່ນເຮັດຫັ້ນ ຄະແນນວ່າເຮັດແບບ ອັນນີ້ເຮົາບໍ່ມີເດ້ ຊະ ເຮົາຈັກນອນມື້ແລງ ອັນນີ້ເຮັດອັນແບບ ພໍອັນໄດ້ຂຶ້ນນອນກ່ອນ ໂດຍ ເຮົາຈັກນອນມື້ແລງນີ້ເດ້ ໂດຍ ເຮັດໄດ້ຊະ ເອົາໆໆ ບໍ່ເປັນຫຍັງດອກເນາະ ກໍຟັງຄວາມບໍ່ຕຽງກໍວ່າຂຶ້ນນອນໄດ້ເດີ ເດີ ວ່າກໍເລີຍວ່າຈະຂຶ້ນນອນມື້ແລງ ໂອ້ ອ້າຍຕຽງເພິ່ນກໍບອກອະນຸຍາດແລ້ວເນາະ ໂດຍ ເພິ່ນວ່າແລ້ວແຕ່ທາງອັນອ້າຍອາດກັບເອື້ອຍບົວຄຳວ່າ ຢາກຂຶ້ນນອນມື້ໃດກໍຂຶ້ນເລີຍ ໂດຍ ເພິ່ນວ່າແນວນັ້ນ ແລ້ວກໍເລີຍວ່າຢາກຂຶ້ນມື້ແລງຫັ້ນນະ ໂດຍ ເອົ້າ ມີແຕ່ວ່າທາງອ້າຍເພິ່ນກໍອະນຸຍາດ ເພິ່ນເວົ້າບໍ່ໃຫ້ຂຶ້ນບໍ່ຊະ ຮະ ເພິ່ນເວົ້າບໍ່ໃຫ້ຂຶ້ນບໍ່ຊະ ບໍ່ດອກ ມັນຍັງບໍ່ໄດ້ມີໃຜເວົ້າ ວ່າຍັງບໍ່ ເພິ່ນບອກມື້ຄືນ ເພິ່ນກໍບອກຂຶ້ນນອນໄດ້ເລີຍເດີ ເພິ່ນວ່າ. ເຮົາກໍໄດ້ຍິນຢູ່ ມື້ຄືນນີ້ກໍໄດ້ຍິນທາງອ້າຍ ຊິຂຶ້ນນອນມື້ນີ້ກໍໄດ້ ເພິ່ນວ່າ ຫາກກໍບໍ່ຢາກຂຶ້ນແລ້ວມື້ຄືນເນາະ ກໍເປັນວັນພະຫັດແດ່ ແລ້ວກໍຄ່ຳບຶບບຶມບຳ. ແລ້ວປຸບຊິຂຶ້ນ ຍັງຮອດບໍ່ໄດ້ເນາະ ອະນາໄມເນາະ. ຕອນເຊົ້າມື້ນີ້ກໍວ່າມືດ ແຕ່ເຮົານອນຕະກີ້ກໍຍັງນອນໄດ້ ກໍບໍ່ໄດ້ວ່າຊິຢາກອັນນັ້ນດອກ ກໍເລີຍວ່າມື້ນີ້ກໍເປັນມື້ງາມ ຄັນຊິເຍີ້ນໄປແລ້ວ ຝົນມາມື້ແລງອີກເຮັດແນວໃດ? ໂດຍ. ແລ້ວກໍລະວ່າຈະຂຶ້ນມື້ນີ້ ເພາະວ່າຟັງຄວາມບ່າວຕຽງກໍຟັງເພິ່ນເວົ້າ ກໍເພິ່ນວ່າຂຶ້ນນອນໄດ້ເລີຍເດີ ເພິ່ນວ່າ ໂດຍ ຂຶ້ນມື້ນີ້ກໍໄດ້ເນາະ ໂດຍ ກໍໄດ້ຍິນນຳກັນເນາະ. ແມ່ນໆ. ແລ້ວກໍເລີຍວ່າມື້ນີ້ແຫຼະ ແລ້ວກໍພໍດີອັນຫາສາມຄົນນີ້ແຫຼະ ຜູ້ເຖົ້າສາມຄົນນີ້ແຫຼະ. ໂດຍ ຄົນທຽງໃກ້ເນາະ. ໂດຍ ກໍເພິ່ນເປັນຜູ້ເຖົ້າຜູ້ແກ່ກໍເລີຍຫາເພິ່ນນັ້ນແຫຼະ. ໂດຍ ໂດຍ ເຄື່ອງຂອງມີສັງກໍເອົາຂຶ້ນເບິດແລ້ວບໍ່? ຍັງບໍ່ໄດ້ມີຫຍັງເນາະ. ບໍ່ໄດ້ມີຫຍັງ. ຕອນນີ້ຖ້າແມ່ພອຍບໍ່? ໂດຍ. ໂອ້ ເຮົາກໍຄືລືມຄິດເລີຍເດ້ ດິສັນກໍຊື້ເຂົາມາໃຫ້ແຫຼະພີ່ນ້ອງເນາະ. ອັນນັ້ນຜູ້ດຽວ ເອົາຜ້າໄດ້ປັດເອົາ ແຕ່ວານນີ້ ແຕ່ມີຄົນອອກໄປຊື້ແລ້ວ ຢ້ານບໍ່ທັນ ຢ້ານບໍ່ທັນເອົານ້ຳຂຶ້ນຫັ້ນນະ ເຊົ້ານີ້ກໍເລີຍປັດກາງຄືນ. ໂດຍ ໂດຍ ເອົາ ບໍ່ເປັນຫຍັງພີ່ນ້ອງເອີຍ ດຽວແລ້ວຈັ່ງຂົນເຄື່ອງຂຶ້ນ. ໂດຍ. ວ່າຊິເອົາຫຍັງແດ່ຂຶ້ນໄປຢູ່ ເຄື່ອງສຳຄັນ ເຄື່ອງຢູ່ເຄື່ອງນອນເນາະ. ເອົາຂຶ້ນດອກເຄື່ອງບາດນີ້ ເອົາອັນຜ້າທີ່ນອນຂຶ້ນໄປອັນໜຶ່ງເທົ່ານັ້ນແຫຼະ ພໍເປັນຮີດ. ຕ້ອງນອນອັນ ເອົາມື້ອີກບໍ່ນີ້ ສາມມື້ບໍ່ ຄືແນວໃດ? ສາມມື້. ແລ້ວຄັນຢາກລົງນອນຕະລຸມຕະລາຍຢູ່ນອນໃສກໍຢ່າ ຕ້ອງອັນໃຫ້ຜ່ານກ່ອນ ສາມມື້ກ່ອນເນາະ ໃຫ້ຮອດກ່ອນ ສາມຄືນກ່ອນ. ແຕ່ເພິ່ນຢາກມາເຮັດກໍບໍ່ເປັນຫຍັງ. ໂດຍ ອັນນີ້ຄອບເຮົາຂຶ້ນຊື່ໆ ໃຫ້ຢູ່ດີມີແຮງຊື່ໆນະ. ໂອເຄ ໂອເຄເນາະ. ໂດຍ. ເອົາຊະພີ່ນ້ອງເອີຍເນາະ ກໍຄືຊິເຂົ້າໃຈນຳກັນພີ່ນ້ອງເອີຍເນາະ. ບໍ່ເປັນຫຍັງ ບໍ່ວ່າກັນດອກພີ່ນ້ອງ ອັນນີ້ ເພິ່ນຢາກມາເຮັດກໍບໍ່ເປັນຫຍັງ ເພິ່ນວ່າ. ໂອເຄ ໂອເຄ ກໍດີໃຈນຳຄືກັນ ຄັນເພິ່ນຢາກມາເຮັດໃຫ້ກໍໄດ້. ເອົາ ໄປເບິ່ງທາງອ້າຍອາດເພິ່ນອະນາໄມກ່ອນບາດນີ້ພີ່ນ້ອງເອີຍເນາະ. ຈະໄດ້ບໍ່ໄດ້ອຽງບໍ່ໄດ້ຫຍັງບໍ່ສະເຮືອນນີ້? ຈັງຫວະ ແນມເບິ່ງຢູ່ບໍ່? ຍັງບໍ່ທັນໄດ້ອັນນັ້ນຊ້ຳບໍ່ຈັກ. ອຽງກໍເຮັດໄດ້ເນາະ ຝົນເທແຫຼະເນາະ. ຝົນເທຕີນເສົາແລ້ວມັນແປງບໍ່ໄດ້ເລີຍເນາະ. ມັນຈົບແລ້ວເດ້. ໂດຍ. ແມ່ນແລ້ວນະ. ສະບາຍດີອີກຮອບໜຶ່ງເດີ. ໂດຍ ໂດຍ ສະບາຍດີກັນຈັກໜ້ອຍພີ່ນ້ອງເອີຍ. ເບິ່ງໝາກໍຂວັດເລີຍ ລະວັງ ກ່ອນລົ້ມໄດ໋ ຢຽບລົ້ມໄດ໋. ເນາະ. ເປັນຈັ່ງໃດເດ້ມື້ວານນີ້ເນາະ? ໂອ້ຍ ເດີ ຂຶ້ນໄປເບິ່ງເທິງໆກ່ອນເນາະ. ນ້ຳ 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 ເດ້. ສະບາຍດີເດີນ້ອງ. ໂດຍ ສະບາຍດີບ່າວວຽງ. ພາຍຸມື້ວານນີ້ທັງຖະຫຼົ່ມເລີຍ. ຕົກບໍ່? ຮະ? ຢູ່ພີ້ນະ ບໍ່ຮູ້ ບໍ່ໄດ້ຕົກ. ຢ້ານບໍ່? ຢ້ານໄດ້ຂຶ້ນຫົດຢູ່ເທິງພຸ້ນ. ພໍດີອັນແອ້ມຜາແລ້ວນະມື້ຄືນນີ້. ແອ້ມຜາແລ້ວລະລົງເລີຍ. ແມ່ນ ອ້າຍອາດຈົນສັ່ນ. ຈົນຄ່ຳບໍ່ເພິ່ນເມືອຊ່າງ ຄືເມືອເລິກເຕີບຊ່າງ. ເກືອບ 10 ໂມງ. 9 ໂມງ 10 ໂມງມື້ຄືນນີ້. ແມ່ນນະ ຂ້ອຍເຫັນຊ່າງເມືອ ຮອດບ້ານ 10 ໂມງບໍ່? ອອກແຕ່ພີ້ 9 ໂມງປາຍ. ປະມານ 10 ໂມງນີ້ແຫຼະ. ເພາະອອກພ້ອມກັນຄືນນີ້ກະ ໄດ້ຍິນສຽງລົດໄຖ. ໂອ້ ຊ່າງມາເດິກກະດີ ສົງໄສເພິ່ນເລັ່ງໃຫ້ມັນແລ້ວບໍ່ນີ້ວະ. ຄັນຝົນບໍ່ຕົກຫາຄືຊິແລ້ວແຕ່ເວັນວານນີ້. ໂອ້ ແລ້ວເລີຍເນາະ ເນາະ. ນີ້ພີ່ນ້ອງເນາະ ທາງເທິງກັນເນາະ ທາສີທາຫຍັງນີ້ເກັບຮຽບຮ້ອຍພີ່ນ້ອງເນາະ. ທີແລກເພິ່ນວ່າຢ້ານທັນໄດ້ອີ່ຫຍັງພີ່ນ້ອງເນາະ. ໂອ້ ກໍຂຶ້ນຮຽບຮ້ອຍ. ແຫ້ງບໍ່ສີກັນເນາະ. ແຕ່ວ່າເພິ່ນຍັງບໍ່ທັນໄດ້ປັດຄັກພີ່ນ້ອງເນາະ. ກຳລັງວ່າເພິ່ນມີພໍເນາະ ເສື້ອປັດຊື່ເດ້. ເພິ່ນແຕ່ງຂັນຫ້າ ບອກເຈົ້າທີ່ເຈົ້າທາງ ບອກເທວະດົງເນາະ. ພ້ອມຂຶ້ນມານອນພີ່ນ້ອງເນາະ. ມື້ແລງເພິ່ນຊິຂຶ້ນມາຢູ່ຄືນແລກພີ່ນ້ອງເອີຍ. ໂຕນີ້ເພິ່ນເທເອົາຕີນເສົາມາໃສ່ບໍ່ ກຽມໄວ້ ສຳເລັດເນາະ. ແຕ່ປ້າເພິ່ນຊິຂຶ້ນມາປັດບາດນີ້ເນາະ. ບໍ່ມີຕີງບາດນີ້ພີ່ນ້ອງເນາະ. ໂອ້ ປາຊິໂທ ແໜ້ນຕຶງໆ ພີ່ນ້ອງເອີຍ. ຮອດບໍ່ຕີງ ຮອດບໍ່ອັນນັ້ນເລີຍອັນນີ້. ຄັກປານຫຍັງພີ່ນ້ອງເນາະ. ສີປະຕອກປະຕູນີ້ກໍທາແລ້ວຮຽບຮ້ອຍແລ້ວພີ່ນ້ອງເອີຍ. ເສົາໄມ້ນີ້ມັນຢູ່ທາງໜ້າດິນນີ້ແຫຼະ. ໂອ້ ເດ້ ປັດເລີຍແຫຼະ. ເອົາບ່ອນເກັບກ່ອນ ນີ້ຊື່ໆ ແລ້ວກໍຊິເອົາລົງໄປຕາກ. ແຕ່ວ່າຂະໜາດເຮົາບໍ່ໄດ້ນອນມື້ນີ້ຢູ່ ອັນນີ້ ວານນີ້ພາກັນ ຕ້ອງໄດ້ກາງມຸ້ງກາງຫຍັງຂ້າງໃນແຫຼະເນາະ. ບໍ່ໄດ້ຕີ ກາງມຸ້ງນີ້ອັນຕະລາຍເດ້ ຢ້ານໄຂ້. ຖ້າເຮົາບໍ່ທັນໄດ້ກຳ ໝູ່ຍຸງມາຈະມາແຕ່ໃສ ຫຼາຍອີ່ຫຼີ. ຊິເກັບລົງກ່ອນບໍ່ບາດນີ້? ໂດຍ ລົງກ່ອນແຫຼະ. ລົງໄປຕາກ ມັນປຽກບໍ່ມື້ຄືນນີ້? ປຽກຊຸ່ມ. ໂອ້ ພະແດ່ເດ້. ປັດກວາດເນາະ ໄຄດອກ ຄິວ ຂີ້ກໍບໍ່ໄດ້ຄິວປານໃດເນາະ. ໂດຍ ນອນໄດ້ຢູ່ດອກພີ່ນ້ອງເອີຍ. ທາງຊ່າງເພິ່ນວ່າຢ້ານຄິວສີເນາະ ປະມານສາມມື້ ມັນກໍຄິວຢູ່ ແຕ່ບໍ່ຄິວແຮງປານໃດຫັ້ນນະພີ່ນ້ອງ. ພໍແບບຢູ່ໄດ້ຢູ່ສ່ຳນີ້ ບໍ່ມີບັນຫາດອກພີ່ນ້ອງເອີຍ. ຫຼາຍມື້ແລ້ວບໍ່ພາເພິ່ນມາ? ໂອ້ ເພິ່ນມາ ເພິ່ນມາກ່ອນ ເພິ່ນມາກ່ອນເທດສະການນີ້ ແມ່ນເປັນອາທິດບໍ່ລະວົນ ທັງລະດົມທຶນ ທັງ ເພິ່ນມາກ່ອນທີ່ເພິ່ນບໍ່ໄປເພິ່ນເລີຍ. ໂອ້ ເພິ່ນເອົາໃຈໃສ່ແຮງຢູ່ວ່າ ສາທຸ. ບໍ່ມີຕີງເນາະ ບາດນີ້ແໜ້ນຄັກອີ່ຫຼີພີ່ນ້ອງເອີຍ. ຕອນຍັງບໍ່ທັນໄດ້ເທເສົາ ຄືວ່າແບບນີ້ຢາກຂຶ້ນມາຫຼາຍຄົນນີ້ກໍຍັງແບບຈາກຕີງຍຸຍໆຢູ່ເດ້ພີ່ນ້ອງ. ອັນນີ້ສະຫຼັ້ນກໍຮອດບໍ່ຕີງ ຮອດບໍ່ຫຍັງເລີຍນີ້. ໂອ້ ບາດນີ້ຍັງ ອໍ ໂທ້ ຄັກເລີຍ. ອີກສອງສາມມື້ແຮງຊິແໜ້ນແລ້ວ ເຂົ້າທີ່ເຂົ້າທາງ. ຫຼາຍຢ່າງ ບໍ່ຍັງເພິ່ນກໍເລີຍວ່າ ເພິ່ນເຮັດຕົວນີ້ໃຫ້ຢູ່ກ່ອນ ຫຼົບຟ້າຫຼົບຝົນກ່ອນ. ເບິ່ງເດີ ເພິ່ນປັດເຮືອນເດີ. ຢ້ານຖືກຜູ້ຢູ່ລຸ່ມ. ຄືທາງບ້ານຄືບາງບ່ອນກໍແຖວນັ້ນນະ ໝາກເຫັບຕົກ ລູກເຫັບຕົກ. ຄ່ຳບໍ່ ຊິມາບໍ່ຕຽງ? ກະຍັງບໍ່ຮູ້ມື້ນີ້ ຟັງເບິ່ງ ເຮົາກະຍັງບໍ່ຮູ້ຄືກັນ. ເຮັດຍາກວຽກເຢັນຄ່ຳ. ເພິ່ນເວົ້າບໍ່? ບໍ່ໄດ້ເວົ້າເດ້ ເພິ່ນວ່າຟ້າວເມືອເດ້ ຄືນເພິ່ນຟ້າວເມືອເດ້. ເມຍເຈົ້າກໍຢູ່ນຳເພິ່ນເດີ ເບິ່ງ. ແມ່ນຢູ່ ເຮົາກໍຢູ່ຈົນແລ້ວຄືນ ເພິ່ນກໍວ່າ ຈົນເກັບເຄື່ອງເກັບຂອງຂຶ້ນ ແລ້ວກໍອອກເມືອກໍກຳລັງວິດເຮືອນ ເພິ່ນວ່າຕິດລົດຮົ່ວອີກຄືນນີ້. ໂອ້ຍ ບົດເມືອຈົນຮອດເຮືອນ. ລົດມໍເຕີໄຊ. ມໍເຕີໄຊຮົ່ວ ໂອ້ຍ. ຫົນທາງນີ້ຫັ້ນກໍມາຍາກຂະໜາດເນາະ. ໂດຍ ລົດເຂົາບໍ່ຕຽງບໍ່ໄດ້ຄາບໍ່ຄືນນີ້ເນາະ? ບໍ່ຄາ ລົດລາວ. ມັນໂຟວິນເນາະ. ແລ້ວລົດຄົນອື່ນນີ້ ຄະແນນບໍ່ເມືອກ່ອນຝົນຕົກວານນີ້ ເມືອບໍ່ໄດ້ພີ່ນ້ອງເອີຍ. ໂລ່ມແຮງເລີຍເດ້ ເຮົາເຂົ້າມາມື້ນັ້ນກໍປາດຈົນໝຸ່ນໄປເລີຍ ບ່ອນເພິ່ນເອົາດິນເຂົ້າຖົມໃໝ່ຫັ້ນ. ບໍ່ແມ່ນວ່າຂຶ້ນເຮືອນໄດ້ ອັນນີ້ໄດ້ຄອກຂຶ້ນຊື່ໆ. ໄປຈັ່ງມາເຮັດກໍບໍ່ເປັນຫຍັງ. ໂດຍ ໂດຍ. ຄອກຂຶ້ນ ຄອກຂຶ້ນເຮືອນຊື່ໆ. ແຕ່ວ່າທຳພິທີແບບຄອບບອກເພິ່ນວ່າ ບອກເພິ່ນ ມື້ນີ້ຊິຂຶ້ນນອນເນາະ. ຮີດພໍ່ຮີດແມ່ເຮົາ ພະພຸດພະທຳ. ໂອເຄ ໂອເຄ ບໍ່ເປັນຫຍັງດອກ. ຟັງໄປນຳກັນ ບາງເທື່ອທາງອ້າຍຕຽງເພິ່ນຊິມາເຮັດອີກບໍ່ ຄືວ່າແນວໃດ. ຄັນວ່າເພິ່ນມາເຮັດອີກກະນັ້ນໄດ້ເນາະ. ໂດຍ. ແສດງວ່າບໍ່ເຮັດກະຢູ່ໄດ້ເລີຍແມ່ນບໍ່? ຢູ່ໄດ້ເລີຍ. ໂອເຄ ໂອເຄ. ເອົາແລ້ວມາກິນແລ້ວບໍ່ ຂອງກິນຫັ້ນ? ຢູ່ໃສ ຢູ່ໃສ ເດ້ ເຈົ້າໄວ້ໃສແຫຼະ? ໂອ້ ໂອ້ຍ ລືມເລີຍ. ບໍ່ເອົາໄປໄວ້ກ່ອນ ລືມເດ້. ລົງວະ ລົງນີ້ເອົາຕາກກ່ອນ ແລ້ວກໍລົງ. ລືມຄັກ ໆ. ເນາະ. ເອົາ ພີ່ນ້ອງເອີຍເນາະ. ໂອ້ ໂທ້ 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 ໂທ້. ແລ້ວເພິ່ນກະອະນາມອກອະນາໄມໄວ້ແດ່ພີ່ນ້ອງເນາະ ໄມ້ຕອກອີ່ສັງກະນີ້ ແລ້ວກະເທເສົາກະຖືວ່າແຫ້ງຮຽບຮ້ອຍພີ່ນ້ອງເນາະ. ມື້ຄືນນີ້ ປາໂທ້ ພີ່ນ້ອງເນາະ ທັງເມື່ອຍທັງເອົ້າ ມື້ຄືນນີ້ພີ່ນ້ອງເອີຍ ນ້ອງປາໄຊຈົນອັນນັ້ນພີ່ນ້ອງເນາະ ຫິວເຂົ້າພ້ອມມື້ຄືນນີ້. ເພາະວ່າມັນເບິດມື້ເບິດເວັນເດ້ພີ່ນ້ອງເນາະ ສ້າງກະຈົນເຍົາ ສ້າງກະແຕ່ດີແຕ່ວ່າແລ້ວພີ່ນ້ອງເນາະ. ເດ້ FC ກໍວ່າຖ່າຍເຮືອນໃຫ້ເບິ່ງແດ່ວ່າເນາະ. ນີ້ພີ່ນ້ອງເນາະ ເປັນຈັ່ງໃດ ງາມຢູ່ບໍ່? ຖືວ່າສຳເລັດຮຽບຮ້ອຍເປີເຊັນພີ່ນ້ອງເນາະ. ເອົາ ພີ່ ພີ່ນ້ອງເນາະ. ສຳລັບຄລິບນີ້ກະຄືຊິປະມານນີ້ແຫຼະພີ່ນ້ອງເນາະ. ກະນ້ອງມາໄຊກະອັບເດດໃຫ້ພີ່ນ້ອງເບິ່ງກ່ອນ ຄ່າວໆປະມານນີ້ເນາະ ຕອນເຊົ້າເນາະ. ດຽວຕິດຕາມເບິ່ງໄປນຳກັນວ່າມື້ນີ້ຊິມີຫຍັງຄືບໜ້າອີກບໍ່ ຄືວ່າແນວໃດພີ່ນ້ອງເນາະ. ວ່າເພິ່ນຊິເອົາດິນເຂົ້າຫັ້ນແຫຼະພີ່ນ້ອງເອີຍ ແຕ່ວ່າຍັງບໍ່ມີລໍ້ເນາະ. ຍັງບໍ່ມີລໍ້ ບໍ່ມີຫຍັງ ເພິ່ນຊິຈ້າງຄົນເຂົ້າບໍ່ ຄືວ່າຂໍໃຫ້ເອົາເຂົ້າເອງບໍ່ ທາງອ້າຍອາດກັບພີ່ນ້ອງເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ກະ ຖ້າຫາກວ່າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດເນາະ ພີ່ນ້ອງເນາະ ຢາກຊ່ອຍເຫຼືອທາງອ້າຍອາດ ສົມທົບສ້າງບ້ານສ້າງເຮືອນຂອງອ້າຍອາດເພິ່ນ ພີ່ນ້ອງເນາະ ກະຍິນດີເດີ ພີ່ນ້ອງເນາະ. ສ້າງຫ້ອງນ້ຳບາດນີ້ ພີ່ນ້ອງເນາະ ເຮືອນກະຖືວ່າແລ້ວແລ້ວ ເຮືອນໃໝ່ ຂໍໂທດຂໍອະໄພນຳ ພີ່ນ້ອງເອີຍ. ເພິ່ນຢາກໄດ້ຫ້ອງນ້ຳບາດນີ້ເນາະ ກະທາງໄປເພິ່ນນະ ພີ່ນ້ອງເນາະ ຄ່ອຍເປັນຄ່ອຍໄປ ພີ່ນ້ອງເອີຍ. ເຮືອນກະແລ້ວແລ້ວບາດນີ້ເນາະ ພໍໄດ້ຢູ່ໄດ້ຊົນໄດ້ເຊົາແລ້ວ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງ ສຸດທ້າຍນີ້ກໍຂໍຂອບຄຸນຂອບຄຸນ FC ທຸກຄົນຫຼາຍໆເດີ ທີ່ເຂົ້າມາຮັບຊົມຄລິບນ້ອງບັດໄຊຈົນຈົບເນາະ. ຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊ ຄົນລະໜຶ່ງໄລໜຶ່ງແຊ ເປັນກຳລັງໃຈນ້ອງບັດໄຊນີ້ ພີ່ນ້ອງເອີຍເນາະ. ຂອບຄຸນຂອບຄຸນ FC ແລ້ວກໍຜູ້ຫຼັກຜູ້ໃຫຍ່ໃຈດີທຸກຄົນທີ່ເຂົ້າມາຮັບຊົມ ແລະ ໃຫ້ກຳລັງໃຈນ້ອງບັດໄຊເນາະ. ຂໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈເດີ ພີ່ນ້ອງເດີເນາະ. ພອນໃດທີ່ປະເສີດຂໍໃຫ້ເກີດແກ່ FC ທຸກຄົນທຸກທ່ານ ພີ່ນ້ອງເອີຍເນາະ. ໂດຍຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳອີກເທື່ອໜຶ່ງ ພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ ພີ່ນ້ອງເອີຍເນາະ.